ອ້າວ ທີໜ້າ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ມາຢູ່ກັບບ່າວໄຂ່ເຈົ້າໃນຊ່ອງເພາະກະດູກຊິ້ນເກົ່າຊິ້ນເດີມນະຮະ ພໍ່ແມ່ພີ່ນ້ອງ. ກໍນະຮະ ພໍ່ແມ່ພີ່ນ້ອງ ມາໃນມື້ນີ້ເນາະ ບ່າວໄຂ່ເຈົ້າກະຊິມາພາພໍ່ແມ່ພີ່ນ້ອງໄປຕັດຫຍ້າຢູ່ນາເນາະ. ຕັ້ງແຕ່ບ່າວໄຂ່ເຈົ້ານີ້ໄດ້ດຳນາແລ້ວກໍບໍ່ໄດ້ໄປນາຮອດປະມານ 2 ເດືອນປາຍພຸ້ນນະທຸກຄົນ. ເພາະວ່າບ່າວໄຂ່ເຈົ້າຍັງຄ້າງວຽກຢູ່ທາງບ້ານເນາະ ບໍ່ວ່າຊິແມ່ນວຽກຫັກສາລີຫັ້ນແຫຼະເນາະທຸກຄົນ. ບໍ່ມີວຽກຫຍັງດອກ ມີແຕ່ວຽກອັນດຽວຫັ້ນນະ. ແຕ່ວ່ານີ້ກໍຫັກແລ້ວບ່ອນໜຶ່ງແລ້ວ ແລ້ວກໍຊິໄປຕັດຫຍ້າຄັນນາເນາະ. ອັນນີ້ກໍ 2 ເດືອນປາຍແລ້ວບໍ່ໄປຢາມນາຫັ້ນນະທຸກຄົນ. ໂອເຄນະຮະທຸກຄົນ ກໍດຽວນີ້ກໍມາຮອດທີ່ທົ່ງນາຂອງໄຂ່ເຈົ້າເປັນທີ່ລຽບຮ້ອຍແລ້ວເນາະ. ເບິ່ງຫຍ້າຄັນໂຄດຕຶບເລີຍນະທຸກຄົນ. ເອົາ ແລ້ວພວກເຮົາໄປຕັດຫຍ້າຄັນນຳກັນເລີຍນະທຸກຄົນ. ໂອເຄນະຮະ ພໍ່ແມ່ພີ່ນ້ອງ ເຊິ່ງດຽວນີ້ບ່າວໄຂ່ເຈົ້າກໍໄດ້ຕັດຫຍ້າຄັນນາຂອງບ່າວໄຂ່ເຈົ້ານີ້ເປັນທີ່ລຽບຮ້ອຍແລ້ວນະ. ເຊິ່ງດຽວນີ້ກໍກຽມໄປອາບແລ້ວນະທຸກຄົນ. ແຕ່ວ່າດຽວນີ້ບ່າວໄຂ່ເຈົ້າຊິພາພໍ່ແມ່ພີ່ນ້ອງໄປຮັບຊົມຮັບເບິ່ງເຂົ້ານາຂອງບ່າວໄຂ່ເຈົ້າເນາະ ໜ້ອຍໜຶ່ງເນາະ. ບອກເລີຍວ່ານະຮະ ພໍ່ແມ່ພີ່ນ້ອງ ນາຂອງບ່າວໄຂ່ເຈົ້ານີ້ກໍເຮັດ ກໍໄດ້ດຳແມ່ນເດືອນ 7 ເນາະ ແລ້ວກໍເດືອນ 8 ເດືອນ 9 ໂອ້ ປະມານເດືອນປາຍ ເດືອນກວ່າ 2 ເດືອນເນາະ ບ່າວໄຂ່ເຈົ້າບໍ່ໄດ້ມາຢາມນານີ້ນະ. ມາກໍ ໂອ້ຍ ກໍຕົກໃຈເລີຍ ມາມື້ນີ້ນະ ພໍ່ແມ່ພີ່ນ້ອງ. ກໍຍ້ອນຍັງຄ້າງວຽກຢູ່ເນາະ ທາງບ້ານເນາະ ເພາະວ່າຍັງຄ້າງວຽກອັນຫັກສາລີເນາະ ພໍ່ແມ່ພີ່ນ້ອງ. ແລ້ວກໍມາມື້ນີ້ເນາະ ມາຢາມມື້ນີ້ ແລ້ວກໍມາຕັດຫຍ້າ ໂອ້ຍ ຕົກໃຈເລີຍ ຕົກໃຈທັງເຂົ້າເນາະ ແລ້ວກໍຫຍ້າເນາະ. ໂອ້ ຫຍ້າກໍໂຄດຕຶບໂຄດໃຫຍ່ເລີຍ ແລ້ວກໍເຂົ້າກໍມີການປ່ຽນແປງຫຼາຍເນາະ. ບອກເລີຍວ່າປີນີ້ມັນຈະຄ່ອນຂ້າງງາມໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງ ເພາະວ່າປີນີ້ມັນຄ່ອນຂ້າງມີນ້ຳເນາະ. ບໍ່ຄືປີກາຍປີກ່ອນເນາະ ເພາະວ່າປີກາຍປີກ່ອນແລ້ວກໍໂຄດຈະແຫ້ງແລ້ງເລີຍ ພໍ່ແມ່ພີ່ນ້ອງ. ປີນີ້ກໍແມ່ນປີຝົນເນາະ ບໍ່ແມ່ນປີແຫ້ງແລ້ງເນາະ. ນີ້ ອັນນານີ້ກໍ ລັອກນີ້ກໍບໍ່ໄດ້ເຮັດເນາະ ພໍ່ແມ່ພີ່ນ້ອງ ເພາະວ່າມັນຍັງຄ້າງ ອີ່ຫຍັງເກາະ ມັນຄ້າງໄມ້ເນາະ ອັນເຮົາຕັດແລ້ວປາດເນາະທຸກຄົນ. ແລ້ວກໍນີ້ ອັນນີ້ກໍຍັງ ໜຶ່ງ ສອງ ສາມ ແລ້ວກໍຍັງສາມລັອກເນາະ ພໍ່ແມ່ພີ່ນ້ອງ. ກະເຮັດບໍ່ລົ້ນເນາະ ແລ້ວກໍຟາກພຸ້ນເຮົາກໍແມ່ນດິນຂອງບ່າວຂະເຈົ້າຫັ້ນແຫຼະເນາະ ອັນນັ້ນກໍແມ່ນສາລີຂອງບ່າວຂະເຈົ້າເນາະ. ແລ້ວກະອັນນັ້ນກະເຮົາມາປູກສາລີເນາະ ເພາະວ່າເຮັດ ເຮົາຢ້ານມັນບໍ່ມີນ້ຳເນາະ ພໍ່ແມ່ພີ່ນ້ອງ ເຮົາຢ້ານມັນບໍ່ມີນ້ຳ ຄືອັນປີກາຍປີກ່ອນເນາະ ແລ້ວກະເລີຍປູກສາລີ ເອົາ ປູກສາລີເຫຼືອງເນາະ. ນີ້ ກໍຊິປະມານນີ້ເນາະ. ເອີຍ ບອກເລີຍພໍ່ແມ່ພີ່ນ້ອງ ໂຄດເມື່ອຍມື້ນີ້ນະ. ມື້ນີ້ກໍບ່າວຂະເຈົ້າກໍມາຕັດຜູ້ດຽວເນາະ ແລ້ວກໍໝົດນ້ຳມັນໄປ 2 ກວ່າລິດເນາະ 2 ລິດປາຍເນາະ ໝົດ ນ້ຳມັນໝົດນະ. ແລ້ວກໍນາຂອງບ່າວຂະເຈົ້ານີ້ມັນບໍ່ແມ່ນ ມັນແມ່ນນາມີຫີນເນາະ ພໍ່ແມ່ພີ່ນ້ອງ ຕັດ ບອກເລີຍວ່າໂຄດບາບເລີຍ ຕັດໂຄດຍາກນະ. ຕັດມັນບໍ່ໄຫວເນາະ ມັນບໍ່ໄຫວເນາະ ບໍ່ແມ່ນບໍ່ໄຫວ ບໍ່ໄຫວເນາະ ມັນຍາກເນາະ ພໍ່ແມ່ພີ່ນ້ອງ ກໍເລີຍຊ້າໜ້ອຍໜຶ່ງເນາະ ມັນກໍເລີຍເປືອງນ້ຳມັນໜ້ອຍໜຶ່ງເນາະ. ແຕ່ກໍບໍ່ເປັນຫຍັງເນາະ ດຽວນີ້ກໍແມ່ນປະມານ 3 ໂມງແລ້ວເນາະ ພໍ່ແມ່ພີ່ນ້ອງ. ອັນນີ້ບ່າວຂະເຈົ້າຕັດກໍແລ້ວໆແລ້ວເນາະ ແລ້ວນີ້ກໍຖ້າຊິໄປອາບ ແລ້ວກໍຊິເມືອບ້ານແລ້ວເນາະ ພໍ່ແມ່ພີ່ນ້ອງ. ອັນນີ້ບ່າວຂະເຈົ້າພາພໍ່ແມ່ພີ່ນ້ອງມາຣີວິວພື້ນທີ່ນາໃຫ້ພໍ່ແມ່ພີ່ນ້ອງມາເບິ່ງນຳກັນເນາະ. ກໍຊິປະມານນີ້ເນາະ ພໍ່ແມ່ພີ່ນ້ອງ ນາຂອງບ່າວຂະເຈົ້ານະ. ອັນນີ້ນະ ບ່າວຂະເຈົ້າຢູ່ບ້ານ ຢູ່ແຕ່ບ້ານມາເນາະ ແມ່ນບ່າວຂະເຈົ້າຍ່າງເນາະ ກໍແມ່ນປະມານຈັກໂມງກໍ 6 ໂມງເນາະ 6 ໂມງຈັບຍ່າງແຕ່ບ້ານມານະ ພໍ່ແມ່ພີ່ນ້ອງ. ມາຮອດນານີ້ກໍ ມາຮອດປ່ານີ້ກໍ 8 ໂມງຈັບເນາະ ປ້າ ໂຄດໄກເລີຍ ພໍ່ແມ່ພີ່ນ້ອງ. ຖ້າຄົນອັນບໍ່ລຶ້ງທາງຫັ້ນກໍຍ່າງກໍຄືຊິແມ່ນປະມານ 3 ຊົ່ວໂມງປາຍພຸ້ນ. ຂະໜາດບ່າວຂະເຈົ້າລຶ້ງທາງແລ້ວກໍຍ່າງມາກໍ 2 ຊົ່ວໂມງປາຍພຸ້ນ. ເອົາລະນະ ຫາພໍ່ແມ່ພີ່ນ້ອງ ສຳລັບການໄປຕັດຫຍ້າຄັນນາໃນມື້ນີ້ກະຈົບລົງພຽງແຕ່ສ່ຳນີ້ລະເນາະ. ອ້າວ ຖ້າພໍ່ແມ່ພີ່ນ້ອງທ່ານໃດເຂົ້າມາຮັບຊົມຮັບເບິ່ງຄລິບຂອງບ່າວຂະເຈົ້າແຕ່ຕົ້ນຈົນຈົບແລ້ວ ກໍຝາກກັນກົດໄລ ກົດຕິດຕາມ ກົດແຊ ໃຫ້ກັບຊ່ອງຂອງບ່າວຂະເຈົ້ານະ ໃນຊ່ອງພໍ່ກະດູກແດ່ເດີ ເພື່ອເປັນກຳລັງໃຈ ແລະ ແຈ້ງເຕືອນຄລິບໃໝ່ໆຂອງບ່າວຂະເຈົ້າເນາະ. ເອົາ ສຳລັບມື້ນີ້ ຂໍລາພໍ່ແມ່ພີ່ນ້ອງໄປພຽງແຕ່ສ່ຳນີ້ລະເນາະ. ບາຍບາຍ.